ສະບາຍດີເນາະ FC ທຸກຄົນ. ຄືວ່າລູກຄ້າຂອງເຮົາຫຼາຍໆຄົນເນາະ ທີ່ວ່າຢາກຮູ້ວ່າຫົວສາກຂອງລົດແນມມີເນາະ, ແຕ່ວ່າເຮົາຈະຖືໂອກາດເນາະ ບອກໃນຄລິບນີ້ເລີຍວ່າ ລົດແຕ່ລະຄັນຈະມີຫົວສາກແນວໃດ, ຮອງຮັບໄຟບ້ານ, ຮອງຮັບໄຟຕູ້ໄດ້ແນວໃດເນາະ. ກໍຄືເຮົາຈະເລີ່ມຈາກແນມມີເນາະ, ກະແຈຢູ່ນຳຂ້ອຍແລ້ວຕອນນີ້. ນີ້ເປີດແລ້ວເນາະ. ນີ້ເນາະ ແລ້ວຊິໃຫ້ເບິ່ງ ນີ້ເນາະ. ໂຕນີ້ມັນສາມາດຮອງຮັບທັງໄຟຕູ້ ແລ້ວກະໄຟບ້ານ. ດຽວເຮົາຊິປິ່ນກ້ອງຫຼັງໃຫ້ເບິ່ງ. ແລ້ວໂຕນີ້ກໍຄືເປັນໄຟຕູ້ເນາະ, ໄຟຕູ້ ຫຼືວ່າ DC ແລ້ວກະໂຕນີ້ເປັນໄຟບ້ານເນາະ AC ເນາະ, ສາມາດສາກໄດ້ສອງລະບົບ. ອັນນີ້ປິດແລ້ວ. ດຽວເຮົາຈະໄປເບິ່ງໂຕອັນ ອາກຟອກກັນເນາະ. ອາກຟອກມັນກະເປັນທີ່ລົດໃຫຍ່ກ່ອນ ແລ້ວກະແລ່ນໄດ້ໄກກ່ອນລົດແນມມີເນາະ. ນີ້ເນາະ ຈຸດສາກນີ້ເນາະ, ນີ້ນະ ຈຸດສາກນີ້ເນາະ. ນີ້ກົດເຂົ້າໄປແລ້ວມັນຊິຂຶ້ນມາຈັ່ງຊີ້ເນາະ. ໂຕນີ້ສົມມຸດເຮົາກົດໂຕນີ້ນະ ໂຕນີ້ມັນຈະພັບ ນີ້ ມັນຈະພັບອອໂຕ້. ນີ້ ໂຕນີ້ຈະເປັນ AC ເນາະ, ໂຕນີ້ຈະເປັນ DC. ອັນນີ້ໄຟບ້ານ ອັນນີ້ໄຟຕູ້ເນາະ ສຳລັບອາກຟອກ. ປິດ. ບັດນີ້ເຮົາຈະໄປເບິ່ງລົດນ້ອຍເນາະ. ລົດນ້ອຍ ດຽວຊິເອົາລົດຄັນໃດ? ລົດຄັນນີ້ຊະເນາະ. ນີ້ ລົດຄັນນີ້ ເຫັນບໍ່? ນີ້ ໂຕນີ້ບ່ອນສາກມັນ. ໂຕນີ້ຈະຮອງຮັບໄດ້ແຕ່ໄຟບ້ານເດີເນາະ. ເດ້ ຫົວມັນຈະເປັນຈັ່ງຊີ້ ສາກໄຟບ້ານໄດ້ຢ່າງດຽວ. ໂຕນີ້ສາກເຕັມນີ້ 6 ຊົ່ວໂມງເຕັມເນາະ, ແຕ່ 0 ຫາ 100 ເປີເຊັນ 6 ຊົ່ວໂມງຄືເກົ່າເນາະ. ຖ້າວ່າຜູ້ໃດທີ່ວ່າຢາກຮູ້ອີ່ຫຍັງກ່ຽວກັບລົດເນາະ, ລົດໄຟຟ້າດອກວ່າເນາະ, ຖ້າວ່າຜູ້ໃດຢາກຮູ້ ມີແຕ່ວ່າຄອມເມັນບອກກັນເນາະ. ນີ້ລົດ ປິ່ນ 360 ອົງສາ. ໂຕນັ້ນເປັນລົດໃຫຍ່ ຍັງເຫຼືອສອງຄັນນັ້ນ.